ສະບາຍດີ, ພົບກັບເຮົາ ສົມ ຜູ້ບ່າວຂີ້ຄ້ານ ຢູ່ໃນຊ່ອງຂອງຂີ້ຄ້ານອິນດີ້. ມື້ນີ້ເນາະ ຫຼັງຈາກທີ່ເສຍຫຍ້າແລ້ວ ເຮົາກໍຊິພາມາເລາະສວນກາເຟ, ເລາະຫາເຫັດປວກ, ຫາຜັກຫາຫຍ້າເມືອກິນເພນ. ນີ້ເນາະ ນີ້ກໍເປັນສວນກ້ວຍ ກຳລັງເລີ່ມລົງກ້ວຍເນາະ ໃນສວນກາເຟ. ນີ້ໂຊນນີ້ກໍປູກມັນ ແລ້ວກໍສັບໃສ່ປ່າກ້ວຍ ກຳລັງລົງໄດ້ປະມານປີໜຶ່ງສອງປີ. ມີບາງບ່ອນມັນຕາຍນຳ. ຊ່ວງນີ້ເຂົາວ່າເຫັດປວກກຳລັງອອກເນາະ, ເຮົາກໍຊິເຫາະຫາເລາະເບິ່ງ ເຫາະລະບັງ ຫາເລາະເບິ່ງເນາະ ວ່າຊິມີບໍ່ເຫັດປວກ. ນີ້ກະເປັນແລ້ວ ຫຼັງຈາກຊິເສຍຫຍ້າ. ເປັນປ່າກ້ວຍ. ໃນຊ່ວງນີ້ນີ້ເຫັດປວກກຳລັງອອກ, ໃຜໆກໍວ່າໄດ້ເຫັດປວກຫຼາຍ. ເຮົາກໍຊິເລາະເມືອເຮືອນ ແລ້ວກໍຊິຫາເມືອນຳວ່າຊິໄດ້ຫຼືບໍ່ໄດ້ ກໍມາເບິ່ງໄປນຳກັນເນາະ. ຫາເລາະເບິ່ງໃນສວນມັນ ເພາະວ່າມັກອອກຫຼາຍ. ປົກກະຕິນີ້ແຖວນີ້ນີ້ເຄີຍອອກ ບໍລິເວນແຖວນີ້, ແຕ່ດຽວນີ້ບໍ່ເຫັນເລີຍ. ກົກໝາກພ້າວລົງໄວ້ຫ້າຫົກກົກ ຕາຍເບິດ. ໃຜມີວິທີປູກດີໆກໍບອກແດ່ເນາະ, ແນະນຳເຮົາມາໄດ້, ເຮົາກໍຊິຫາວິທີປູກໃໝ່. ປວກ ດອກອີ່ຫຍັງນີ້? ໂອ້ຍ ດອກບານໄຟ ບໍ່ແມ່ນ. ນີ້ເນາະ ບໍລິເວນເຮົາເສຍຫຍ້າ, ບໍລິເວນເຮົາເສຍຫຍ້າ ແຕ່ພຸ້ນໄປຮອດພຸ້ນເນາະ. ຄືວ່າເຮົາຜ່ານໆຕາເຫັນນະແຖວນີ້ ເຫັນຄືວ່າດອກໜຶ່ງ ເຮົາຕັດປາຍມັນອອກ ຕັດປາຍປວກ ຕັດເຫັດປວກນີ້ ປວກຕີນໃຫຍ່. ເຫັດປວກ ແຕ່ເສຍດາຍເຮົາຕັດດອກມັນອອກແລ້ວ ເຮົາບໍ່ເຫັນ ຫຍ້າມັນຫົກ. ໂອ້ຍ ສະມາຄຸນ ມື້ໜຶ່ງຂາຈັບກ້ອງເນາະພີ່ນ້ອງ ກໍເລີຍຢາກຍາກແດ່ຈັກໜ່ອຍ. ຜ້າກໍເປັນຜ້າຊື່ເດ້. ນີ້ເນາະພີ່ນ້ອງ ເຫັດປວກ ໄດ້ແຕ່ເຫັດປວກ. ລາວຫາເຫັດປວກພີ່ນ້ອງເອີຍ. ບໍລິເວນນີ້ນານມັກອອກ. ມັນອອກປະຈຳແຖວນີ້ ແຕ່ດອນນີ້ບໍ່ຮູ້. ວ່າຢູ່ສ່ວນໃດ. ນີ້ເນາະພີ່ນ້ອງ ໂອ້ຍ ເຫັດປວກ ພີ່ນ້ອງເອີຍ. ນີ້ ດອກງາມໆ ເອົາ ຂຸດເບິ່ງ ໄປເລີຍ. ຫຼາຍເຕີບເນາະພີ່ນ້ອງ ພໍໄດ້ກິນເຜັດແລ້ວນີ້. ອອກໄປເລີຍ. ມັນມັກອອກປະຈຳຢູ່ເດ້ພີ່ນ້ອງ ແຖວນີ້ນີ້ ແຕ່ມື້ນີ້ເຫັນໝູ່ໜຶ່ງ ກະວ່າຊິອອກເມືອແລ້ວ. ຂີ້ກະເດືອນ ອຸດົມສົມບູນນະ ຂີ້ກະເດືອນ. ຂຸດເດືອນກໍໄດ້ ຫອຍບໍ່ ແມ່ນບໍ່? ແມ່ນບໍ່ຫອຍ? ເຫັດປວກ ມີແກງ ໄດ້ປະມານ 10 ກວ່າດອກ. ເລາະເບິ່ງອີກຈັກຄາວກ່ອນພີ່ນ້ອງ ດຽວເຮົາຊິອອກເມືອ ຫິວເຂົ້າແລ້ວ. ຮະ ແມ່ມາບໍ່ຈັກ? ເລາະເບິ່ງຈັກຄາວກ່ອນພີ່ນ້ອງ ຫາໄປເຫັນເຮົາຊິອອກເມືອ ເພາະວ່າຕອນນີ້ກະໃກ້ຊິບ່າຍແລ້ວ ຫິວເຂົ້າ ກຳລັງເລີກເສຍຫຍ້າ ຄຸມເຂົ້າແລ້ວ. ບໍລິເວນນີ້ນີ້ອອກຢູ່ປະຈຳ ແຕ່ດຽວນີ້ເຫັນບ່ອນດຽວ. ບໍ່ເຫັນ ໄປ ອອກກັບເມືອບ້ານກ່ອນພີ່ນ້ອງເອີຍ. ບໍ່ເຫັນແລ້ວ ຫິວເຂົ້າກໍພໍຫິວ. ກັບບ້ານກ່ອນພີ່ນ້ອງ ບາຍບາຍ. ເມືອມາຮອດເຮືອນພີ່ນ້ອງ ມາແວ່ເກັບຜັກກ່ອນ. ເກັບເມືອແກງໃສ່ເຫັດ. ຜັກເລີຍ ຍຳລະບົບ. ເກັບຍອດບັກບວບ. ກໍຊິໄຂ່ ເອົາບໍ່ຊິໄຂ່ ເອົາ ມາເກັບອັນນີ້ກ່ອນ ພໍດີໄດ້ຕຳບັກຫຸ່ງ. ເກັບມາເອິກກ່ອນ ມະເຂືອຝົນ. ປັກແລ້ວ ປັກແລ້ວພີ່ນ້ອງ ປັກແລ້ວ. ເກັບໄປໃສ່ຕຳບັກຫຸ່ງ. ເອົ້າ ກັບເມືອພີ່ນ້ອງເອີຍ. ຮອດກົກໝາກແຂ້ງພີ່ນ້ອງ ຍ່າງມາຮອດເຮືອນ ແວ່ເກັບເລີຍ ອຸດົມສົມບູນດີ. ເກັບໄປໃສ່ແກງເຫັດ ໂອ້ ເລີຍວະ. ເກັບແລ້ວພີ່ນ້ອງ ບໍ່ຫຼາຍ ມັນແກ່ເບິດ. ໄດ້ໝາກອ່ອນນະ ສ່ວນຫຼາຍມີແຕ່ແກ່ເບິດ. ໝາກແຫ້ງ ໝາກແຫ້ງ ໝາກແຂ້ງ ເອີ ເອີຍ ນ້ຳ ກັບນ້ຳນີ້ເນາະ ບໍ່ບິດບໍ່ວ່າງອີ່ຫຼີ. ບໍ່ຫຼາຍ ເອົາ ຖິ້ມ ເອີ ແກ່ໆ ແນວນີ້ແຫຼະ ຕຳໃສ່ໝາກນັ້ນເດ້. ຕຳໃສ່ບໍ່ລະວະ ຕຳໃສ່ໝາກ ສະໂບ ໂອ້ ເຈັບພີ່ນ້ອງ ໂອ້ ຮອດເຮືອນແລ້ວພີ່ນ້ອງ ຮອດເຮືອນແລ້ວ ຍັງບໍ່ມົ້ມຫາເກັບຜັກໃສ່ຕໍ່ ເບິ່ງ ເຂົ້າສວນຄົວ ຫາເກັບຜັກໃສ່ແກງຕໍ່ ເພາະວ່າເຫັດເຮົາໄດ້ໜ້ອຍເນາະ ເຮົາກະຊິເກັບຜັກໃສ່ເອົາ ເຕີມໃຫ້ມັນຫຼາຍ. ໂອ້ຍ ໝາກມະຮະ ດອກໃຫຍ່ ເຫັນບໍ່ພີ່ນ້ອງ? ໃສ່ລະຜັກບາດນີ້. ຍອດຂີ້ກ້າເນາະ ບໍ່ຮູ້ວ່າທາງອື່ນເຂົາກິນບໍ່ ແຕ່ທາງນີ້ເຂົາກິນ ເກັບໄປແກງ ເກັບໄປຕົ້ມອີ່ຫຍັງ. ເຂົ້າສວນຄົວເຮົາຕໍ່ ກັບເກັບຜັກ ຜັກຕຳນິນ. ຕຳນິນກໍຢູ່ສູງເນາະພີ່ນ້ອງ ໂອ້ນ. ນີ້ ເຂົ້າປ່າສວນຄົວ. ໝາກ ເຜັດພີ່ນ້ອງ ເຜັດ ນີ້ປູກເອງ ໜ່ວຍໃຫຍ່ງາມ. ດົກງາມດີພີ່ນ້ອງ ບໍ່ໄດ້ໃສ່ຝຸ່ນ ບໍ່ໄດ້ໃສ່ສານເຄມີ ເຮົາກໍກິນແບບປອດສານພິດເລີຍ. ຕົກ ຕົກ ຕົກ. ໃສ່ ໃສ່ນີ້ ຕົກໝາກໜຶ່ງ. ນີ້ສວນຄົວພີ່ນ້ອງ ເບິ່ງໝາກມະຮະ ໄອ້ພິກພີ່ນ້ອງ ໂອ້ຍ ໜ່ວຍງາມອີ່ຫຼີ. ໂອ້ຍ ນີ້ເນາະ ຜັກຕຳນິນ ກໍຫຼາຍຢູ່ ແຕ່ສູງເນາະພີ່ນ້ອງ ບໍ່ຢາກຂຶ້ນ. ເຮົາກໍເກັບໄດ້ສ່ຳໂຕມັນເຖິງນີ້ແຫຼະ ບໍ່ເຖິງເຮົາກໍປະ. ໝາກຜັກສະໄລ ໝາກຜັກສະໄລ ຜັກສະໄລ ແຕ່ໝາກອອກມາເອີ້ນໝາກຮະ ງົງ. ນີ້ໄດ້ແລ້ວພີ່ນ້ອງ ປະມານນີ້ເນາະ ເຕັມໄປເລີຍ. ນີ້ເນາະ ເຮົາເກັບມາແລ້ວພີ່ນ້ອງ ຜົນງານຂອງເຮົາ. ເອີຍ ຕົກປອກ ບໍ່ຕົກບໍ່? ຕົກດອກ ມັນດອກໃຫຍ່ ຕົກປອງ ເຫັດ ບໍ່ຕົກນະ. ນີ້ກະຫາມາຕື່ມ ນີ້ ນີ້ພີ່ນ້ອງ. ເຫັດປວກແມ່ຫາມາຕື່ມພີ່ນ້ອງ ນີ້ ດອກງາມ ພໍດີແກງ. ຊິມາລ້າງກ່ອນ. ເສັດແລ້ວກໍເບີດເດ້. ອອກມາແຕ່ໄຮ່ຕອນເພນ ແກງເຫັດປວກ ໂອ້ ແຊບໆ. ຮະ? ບໍ່ຂູດຕີນບໍ່? ເອີ ກໍບໍ່ທັນຂູດຄືກັນແຫຼະ. ອ່ະ ຂໍຂູດຂີ້ດິນອອກກ່ອນ ນີ້ເນາະພີ່ນ້ອງ. ຂູດຂີ້ດິນອອກຈາກຕີນມັນ ແລ້ວເຮົາກໍຊິລ້າງ ແລ້ວກໍຊິແກງ ນີ້ເນາະ. ຫຼັງຈາກທີ່ລ້າງເສັດສັບແລ້ວ ກໍຊິປະມານນີ້. ນີ້ກໍເປັນຜັກ ເຮົາຊິໃສ່ໃນແກງ. ເຮົາກໍຖ້າດັງໄຟ ຕົ້ມນ້ຳ ຖ້າມັນຟົດກ່ອນ ດຽວເຮົາຊິມາລົງເຄື່ອງ. ເອົາເນາະ ບາດນີ້ນ້ຳຟົດແລ້ວ ເຮົາກໍຊິໃສ່ເຫັດລົງໄປພ້ອມຊະເນາະ. ນີ້ເນາະ. ມືດໆ ແຕ່ວ່າ ນີ້ ແບບດັ້ງເດີມເນາະ ໃສ່ຟືນເອົາ ປະຢັດງົບ ຫາມາຈາກປ່າ ຂີ້ຄ້ານເພິ່ນວ່າ. ລໍຖ້ານ້ຳຟົດເນາະ ແລ້ວເຮົາກະຊິໃສ່ຜັກລົງ ປະມານນີ້. ນີ້ເນາະ ແກງແລ້ວແລ້ວເນາະ ຕັກໃສ່ຖ້ວຍຮຽບຮ້ອຍແລ້ວກະເຮັດເຂົ້າປະມານນີ້ ໜ້າຕາອາດຊິບໍ່ງາມເນາະ ແຕ່ວ່າທີ່ລົດຊາດປະມານນີ້. ມາເດີ ກິນເຂົ້າເດີ ພໍ ພໍ ມາ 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 ແລ້ວແລ້ວ ແມ່ ແລ້ວແລ້ວບໍ່? ເປັນເລີ ເຄັມ. ເປັນເລີເລີຍ ແຊບ. ນີ້ເປີເລີ ຮ້ອນ ເອົາຂຶ້ນແລ້ວນະ. ມາເດີກິນເຂົ້າພີ່ນ້ອງເອີຍ ມາເດີກິນເຂົ້າ. ຕັ້ງເຂົ້າຕົ້ມ. ກະນີ້ເດ້ ໃນສາມການເດີ ຊິເອົາເລີຍ. ແຊບບໍ່? ເຄັມ. ເອົາໄດ້ລູກໄມ້ ເອົາໄມ້ໃຫ້. ກິນເຂົ້າພີ່ນ້ອງ ກິນເຂົ້າ ກິນແຈ່ວ. ນີ້ຄົນນະ. ແລ້ວກໍຕາດີເນາະ. ກິນເຂົ້າແລ້ວພີ່ນ້ອງ ຫຼັງຈາກທີ່ກິນເຂົ້າແລ້ວກະຫາດອນຢຽດແຂ້ງຢຽດຂາເນາະພີ່ນ້ອງ. ນີ້ກະເປັນອີກໜຶ່ງວິຖີຊີວິດຂອງບ້ານເຮົາ. ມາໃສ? ໃສ? ອີໂຊ. ນີ້ກໍເປັນອີກໜຶ່ງວິຖີຊີວິດຂອງບ້ານເຮົາເນາະ ຫຼັງຈາກທີ່ເລີກວຽກເລີກງານມາຍາມເວັນ ກໍໄປຫາແນວຢູ່ແນວກິນ ຫາກິນເພື່ອ ອປະທັງຊີວິດ. ກິນຫຍັງ? ໄປຫາກິນເບຍ ກໍຈະໄປຫາກິນເບຍຢູ່ບໍ່ ໄປຫາຢູ່ຫາກິນ ເພື່ອປະທັງຊີວິດຂອງເຮົາເອງເນາະ. Good morning. ເພື່ອປະທັງຊີວິດຂອງເຮົາເອງເນາະ ສຳລັບກໍບໍ່ໄດ້ຕຽມການອີ່ຫຍັງໄວ້ເນາະ ໄປໄຮ່ໄປສວນກໍ ມີຄົນຂໍນຳ. ນີ້ກໍເປັນອີກໜຶ່ງວິຖີຊີວິດຂອງບ້ານເຮົາເນາະ ຫຼັງຈາກທີ່ເລີກວຽກມາແລ້ວກໍຫາແນວຢູ່ແນວກິນ ເພື່ອມາລ້ຽງຄອບລ້ຽງຄົວໃນຕອນອອກຕອນເພນເນາະ. ເລີກວຽກມາກໍຫາແນວຢູ່ແນວກິນ ໜໍ່ໄມ້ໜໍ່ແມ້ ໃຊ່ ໄດ້ເຮັດ ມາກິນ ນີ້ເປັນວິຖີຊີວິດ ກໍມີຫຍັງຫຼາຍ ກໍສຳລັບມາຮອດນີ້ກໍຂໍຈົບພຽງເທົ່ານີ້. ເຂົ້າຊິກອບ ເຂົ້າຊິກອບ. ສຳລັບມາຮອດນີ້ກໍຊິໄດ້ຈົບຄລິບພຽງເທົ່ານີ້ເນາະ. ບາຍບາຍ.